ການອອກຂ່າວນີ້ເນາະ ຂ້າພະເຈົ້າຢາກຂໍຮ້ອງນຳແທ້ໆ. ລົງຂ່າວນີ້ກໍຢາກໃຫ້ກັ່ນຕອງຄັກແນ່. ອັນນີ້ອັນທີໜຶ່ງ ຂ້າພະເຈົ້າຢາກຮ້ອງ. ອັນທີສອງ ຜູ້ບໍລິໂພກຂ່າວນີ້ ໃຫ້ຟັງ ເອີ້ນວ່າຂ່າວກາງ ເປັນທາງການທີ່ເຊື່ອຖືໄດ້ ໂດຍສະເພາະລ່ອງແຈ້ງພວກເຮົາທ້ອງຖິ່ນນີ້ ໜຶ່ງລະແມ່ນວ່າ ເອີ້ນວ່າເພຈຂອງເມືອງລ່ອງແຈ້ງພວກເຮົາ, ສອງແມ່ນເພຈຂອງໂທລະພາບກັບຈົດໝາຍຂ່າວຂອງແຂວງໄຊສົມບູນ. ອັນນີ້ເວົ້າທ້ອງຖິ່ນ. ບັດນີ້ຂັ້ນສູນກາງ ວິທະຍຸກະຈາຍສຽງແຫ່ງຊາດລາວ, ໂທລະພາບແຫ່ງຊາດລາວ ຫຼື ໜັງສືພິມ ຫຼື ອັນໃດທີ່ເປັນທາງການ ເປັນສື່ຂອງລາວທີ່ເຊື່ອຖືໄດ້ນີ້ນະ ໃຫ້ບໍລິໂພກຂ່າວ, ຢາກໃຫ້ເບິ່ງອັນນັ້ນ ວິເຄາະວິຈານ. ສ່ວນວ່າສັງຄົມທີ່ມີການຄອມເມັນກັນອັນນັ້ນອັນນີ້ນີ້ ບາງຢ່າງມັນບໍ່ມີມູນຄວາມຈິງ, ບໍ່ມີມູນຄວາມຈິງເນາະ. ອັນນີ້ກໍຢາກໃຫ້ຮຽກຮ້ອງແທ້ໆ ການລົງຂ່າວ, ລົງເຟສ ແລະ ການບໍລິໂພກຂ່າວ. ອັນນີ້ພັກ ແລະ ລັດຖະບານ, ພໍ່ແມ່ປະຊາຊົນ ແລະ ໜ່ວຍງານກູ້ໄພນີ້ເຫັນຕົວຈິງ. ບາງຄົນກໍເວົ້ານັ້ນໆນີ້ ແຕ່ວ່າຂໍຮຽກຮ້ອງນຳແທ້ໆເນາະ. ບໍ່ແມ່ນວ່າຊິ ໂອ້ ພັກລັດຖະບານບໍ່ເອົາໃຈໃສ່ ບໍ່ເຫັນເດ້ ເຂົາເຮັດແນວນັ້ນແນວນີ້ ມັນບໍ່ມີມູນຄວາມຈິງ. ອັນນີ້ປະເທດລາວ ເຮົາວ່າພັກນຳພາ ເຮັດແນວໃດກໍເຮັດເພື່ອນຳພາປະເທດຊາດຂອງພວກເຮົາ ປະເທດລາວຂອງເຮົາ. ສ່ວນວ່າປະຊາຊົນອັນມາເຮັດຊ່ຳນີ້ວ່າ ໂອ້ ເປັນການລັກລອບມາຂຸດຄົ້ນທອງຄຳ ອັນນັ້ນອັນນີ້ ຄືເພິ່ນວ່າມັນບໍ່ມີມູນຄວາມຈິງ. ຂ້າພະເຈົ້າຢືນຢັນແນວນັ້ນເລີຍເດ້ເນາະ. ບໍ່ໃຫ້ສັງຄົມ ບໍ່ໃຫ້ຕື່ນເຕັ້ນ ບໍ່ໃຫ້ວ່າຢາກໄດ້ຍອດວິວ ຢາກອັນນັ້ນ ບໍ່ໃຫ້ເຮັດສິ່ງທີ່ມັນຜິດລະບຽບກົດໝາຍ. ອັນນັ້ນແຫຼະແຮ່ງຜິດລະບຽບກົດໝາຍ. ເຈົ້າ ຂ້າພະເຈົ້າຢາກວ່າແນວນັ້ນ ເນາະ. ປັ່ນປ່ວນບໍ່ມີຄວາມຈິງເນາະ. ປັ່ນປ່ວນເຮັດໃຫ້ສັງຄົມບໍ່ມີຄວາມສະຫງົບ. ເຈົ້າ ມັນຊິເປັນບັນຫາການເມືອງ ເປັນບັນຫາຄວາມໝັ້ນຄົງອື່ນໆ. ຂ້າພະເຈົ້າຮຽກຮ້ອງທັງພາຍໃນ ແລະ ຕ່າງປະເທດ ວ່າແນວນັ້ນແຫຼະເດ້ເນາະ. ອັນນີ້ປະເທດລາວຂອງເຮົາກໍສະຫຼາດສ່ອງໃສ ເພື່ອນຳພາປະເທດລາວຂອງພວກເຮົາກ້າວຂຶ້ນຄືກັນ. ຂ້າພະເຈົ້າຢາກເວົ້າແນວນີ້ ໃນນາມທີ່ຂ້າພະເຈົ້າເປັນຄົນລາວຄົນໜຶ່ງ ແລະ ຂ້າພະເຈົ້າກໍເປັນອີກຄົນໜຶ່ງທີ່ຕິດຕາມຂ່າວໆກ່ຽວກັບຊາຍເຈັດຄົນທີ່ຕິດຢູ່ໃນຖ້ຳບ້ານພັນໄຊ ເມືອງລ່ອງແຈ້ງ ແຂວງໄຊສົມບູນ ແລະ ຂ້າພະເຈົ້າກໍເປັນອີກຄົນໜຶ່ງທີ່ນຳສະເໜີເລື່ອງລາວກ່ຽວກັບຊາຍເຈັດຄົນທີ່ຕິດຢູ່ໃນຖ້ຳນີ້ ໂດຍການເຄື່ອນໄຫວຂອງຂ້າພະເຈົ້າກໍຜ່ານຊ່ອງທາງໂຊຊຽວຂອງຂ້າພະເຈົ້າ ໂດຍທີ່ຂໍ້ມູນທີ່ຂ້າພະເຈົ້າໄດ້ເອົາມາ ຂ້າພະເຈົ້າກໍໄດ້ເອົາມາຈາກໜ່ວຍກູ້ໄພທາງດ້ານປະເທດໄທທີ່ໄປຊ່ວຍເຫຼືອຄົນທີ່ຕິດຢູ່ໃນຖ້ຳ ບໍ່ວ່າຊິເປັນເຟສບຸກຂອງອ້າຍເກັ່ງກາດ ບົງກາວົງ ຫົວໜ້າໜ່ວຍກູ້ໄພເມດຕາທຳກາລະສິນ, ບໍ່ວ່າຊິເປັນເຟສບຸກຂອງຄຸນປອນ ຈັກກິດ ຫົວໜ້າໜ່ວຍກູ້ໄພສາຍທານສະພານບຸນ, ເຊິ່ງສອງໜ່ວຍນີ້ຈະເປັນສອງໜ່ວຍຫຼັກທີ່ລົງເຂົ້າໄປຄົ້ນຫາຊາຍເຈັດຄົນທີ່ຕິດຢູ່ໃນຖ້ຳ. ແລະກໍເລື່ອງລາວຂ່າວໆທີ່ວ່າຊາຍເຈັດຄົນທີ່ຕິດຢູ່ໃນຖ້ຳ ກໍອອກມາຈາກຊ່ອງທາງຂອງເຟສບຸກສອງເຟສນີ້ເປັນຫຼັກ. ແລ້ວບໍ່ໃຫ້ຂ້າພະເຈົ້າເຊື່ອເຂົານຳສະເໜີ, ຊິໃຫ້ຂ້າພະເຈົ້າເຊື່ອໃຜ? ໂດຍສະເພາະຊ່ອງທາງຫຼັກໆທາງຟາກຝັ່ງຂອງປະເທດລາວ, ຊ່ວງຕົ້ນໆນັ້ນກໍງຽບເລີຍ. ຊ່ວງຕົ້ນໆໃນການຄົ້ນຫາ ບໍ່ມີໃຜມານຳສະເໜີຈັ່ງຊັ້ນຈັ່ງຊີ້, ກໍມິດຈີລີ ເຫັນແຕ່ຂ່າວໆທາງປະເທດໄທພີ້ມານຳສະເໜີ. ຈົນຖ້າຊ່ວຍເຫຼືອເຫັນຄົນເຈັດຄົນ ແລ້ວກໍຊ່ວຍເຫຼືອຄົນທີ່ອອກຈາກຖ້ຳໄດ້ ແລ້ວຈັ່ງມາເຫັນສື່ລາວຂ່າວໆທາງຟາກຝັ່ງຂອງປະເທດລາວໄດ້ມານຳສະເໜີ. ແຕ່ວ່າກ່ອນໜ້ານັ້ນນີ້ບໍ່ຮູ້ວ່າຊຸມເຈົ້າໄດ້ສະເໜີ ໄດ້ເຮັດຂ່າວອອກຫຼືບໍ່, ແຕ່ວ່າສື່ຊ່ອງທາງ ແລະກໍຂ່າວໆຂອງຊຸມເຈົ້ານະ ມັນບໍ່ເຖິງປະຊາຊົນແບບຊຸມຂ້ອຍ, ຈຶ່ງເຮັດໃຫ້ຊຸມຂ້ອຍກໍເລີຍເຊື່ອວ່າຊາຍເຈັດຄົນເຂົ້າໄປໃນຖ້ຳນັ້ນໄປຂຸດເອົາຄຳຫັ້ນນາ. ເລື່ອງລາວມັນເປັນມາຈັ່ງຊີ້ ທີ່ຂ້າພະເຈົ້າຢາກມາເລົ່າໃຫ້ຟັງຫັ້ນນາ.